ສະບາຍດີທ່ານຜູ້ຊົມ. ຖ້າທ່ານມັກຢາກໄດ້ຮັບຂ່າວແບບນີ້ທຸກມື້, ກະລຸນາກົດໄລກົດແຊໃຫ້ແດ່ເດີ້. ສະຫຼຸບຂ່າວເດັ່ນໃນລາວ ແລະ ຮອບໂລກ ປະຈຳວັນທີ 29 ມີນາ 2026 ມີດັ່ງນີ້. ຂ່າວເດັ່ນໃນລາວ. ແຈ້ງເຕືອນອາກາດຮ້ອນຈັດ. ທາງການລາວໄດ້ອອກແຈ້ງເຕືອນໃຫ້ປະຊາຊົນລະມັດລະວັງອາກາດຮ້ອນອ້າວ, ເຊິ່ງອຸນຫະພູມອາດສູງເຖິງ 40 ອົງສາເຊໃນຫຼາຍແຂວງ. ອັດຕາເງິນເຟີ້ເພີ່ມຂຶ້ນ. ອັດຕາເງິນເຟີ້ໃນລາວເດືອນມີນາພຸ່ງຂຶ້ນເປັນ 9.7% ຈາກ 6.2% ໃນເດືອນກຸມພາ, ໂດຍມີສາເຫດຫຼັກມາຈາກລາຄາສິນຄ້າ ແລະ ການບໍລິການທີ່ເພີ່ມຂຶ້ນ. ການຮ່ວມມືແມ່ນ້ຳຂອງລ້ານຊ້າງ. ສະເຫຼີມສະຫຼອງຄົບຮອບ 10 ປີແຫ່ງການຮ່ວມມືແມ່ນ້ຳຂອງລ້ານຊ້າງ, ເຊິ່ງໄດ້ສ້າງຜົນສຳເລັດໃນຫຼາຍດ້ານ, ເຊັ່ນ ການເຊື່ອມໂຍງເສດຖະກິດ ແລະ ການຄຸ້ມຄອງແຫຼ່ງນ້ຳ. ໂຄງການລົດໄຟລາວ-ຫວຽດນາມ. ລັດຖະບານລາວໄດ້ອະນຸມັດໂຄງການກໍ່ສ້າງທາງລົດໄຟເຊື່ອມຕໍ່ລະຫວ່າງເມືອງທ່າແຂກ ແຂວງຄຳມ່ວນ ຫາດ່ານມູຢາ ປະເທດຫວຽດນາມ. ຂ່າວເດັ່ນຮອບໂລກ. ຄວາມເຄັ່ງຕຶງໃນຕາເວັນອອກກາງ. ສົງຄາມລະຫວ່າງສະຫະລັດ ແລະ ອິດສະຣາເອນ ແລະ ອີຣານ ຍັງຄົງດຳເນີນໄປຢ່າງດຸເດືອດ, ໂດຍມີລາຍງານການໂຈມຕີດ້ວຍລູກສອນ ແລະ ໂດຣນໃນຫຼາຍຈຸດ. ພະສັນຕະປາປາຮຽກຮ້ອງສັນຕິພາບ. ໃນພິທີມິດຊາພາມຊັນເດ, ພະສັນຕະປາປາເລໂອທີ 14 ໄດ້ປະຕິເສດຂໍ້ອ້າງທີ່ວ່າພະເຈົ້າສ້າງສົງຄາມ ແລະ ໄດ້ພາວະນາໃຫ້ມີສັນຕິພາບໃນຕາເວັນອອກກາງ. ວິກິດການພະລັງງານ. ຫຼາຍປະເທດໃນອາຊຽນ ເຊັ່ນ ໄທ ແລະ ມາເລເຊຍ ກຳລັງຜະເຊີນກັບບັນຫາລາຄານ້ຳມັນເຊື້ອໄຟທີ່ສູງຂຶ້ນ, ຍ້ອນຜົນກະທົບຈາກຄວາມຂັດແຍ່ງໃນຕາເວັນອອກກາງ. ການເມືອງໃນເນປານ. ອະດີດນາຍົກລັດຖະມົນຕີເນປານ ທ່ານ ເຄພີ ຊາມາ ໂອລີ ຖືກຈັບຕົວໃນຂໍ້ຫາການສໍ້ລາດບັງຫຼວງ. ທ່ານຕ້ອງການຮູ້ລາຍລະອຽດເພີ່ມເຕີມກ່ຽວກັບຂ່າວໃດໜຶ່ງເປັນພິເສດບໍ່? ໃນຂະນະນີ້, ທ້າຍເດືອນມີນາ 2026 ສະຫະລັດອາເມລິກາກຳລັງຜະເຊີນກັບການປະທ້ວງຄັ້ງໃຫຍ່ລະດັບຊາດທີ່ເອີ້ນວ່າ No Kings ບໍ່ເອົາກະສັດ, ເຊິ່ງໄດ້ຈັດຂຶ້ນໃນວັນເສົາທີ 28 ມີນາ 2026 ທີ່ຜ່ານມາ. ການປະທ້ວງນີ້ຖືເປັນຄັ້ງທີສາມ ນັບຕັ້ງແຕ່ປະທານາທິບໍດີໂດນັລ ທຣຳ ຂຶ້ນຮັບຕຳແໜ່ງສະໄໝທີ ລາຍລະອຽດທີ່ສຳຄັນຂອງການປະທ້ວງມີດັ່ງນີ້. ສາເຫດຫຼັກ, ຜູ້ປະທ້ວງອອກມາສະແດງຄວາມບໍ່ພໍໃຈຕໍ່ນະໂຍບາຍຂອງລັດຖະບານທຣຳ, ໂດຍສະເພາະແມ່ນ ສົງຄາມໃນອີຣານ, ການຕໍ່ຕ້ານການໃຊ້ກຳລັງທະຫານຂອງສະຫະລັດ ແລະ ອິດສະຣາເອນໃນປະເທດອີຣານ, ນະໂຍບາຍກວດລ້າງຄົນເຂົ້າເມືອງ, ຄວາມໂກດແຄ້ນຕໍ່ການປະຕິບັດງານຂອງເຈົ້າໜ້າທີ່ ICE ທີ່ເຮັດໃຫ້ມີຜູ້ເສຍຊີວິດ. ການປົກຄອງແບບຜະເດັດການ, ຜູ້ປະທ້ວງເບິ່ງວ່າທຣຳພະຍາຍາມໃຊ້ອຳນາດເກີນຂອບເຂດຄືກັບກະສັດ ຫຼື ຜູ້ຜະເດັດການ. ຂະໜາດຂອງການປະທ້ວງ, ມີການຈັດກິດຈະກຳຫຼາຍ 3,000 ແຫ່ງໃນທັງໝົດ 50 ລັດ, ໂດຍມີຜູ້ເຂົ້າຮ່ວມຫຼາຍລ້ານຄົນ. ສະຖານທີ່ສຳຄັນ, ເຊັນພໍ ມິນເນໂຊຕາ ເປັນຈຸດຫຼັກຂອງການປະທ້ວງ, ຊຶ່ງມີນັກຮ້ອງຊື່ດັງຢ່າງ ບຣູສ ສະປຣິງສະຕີນ ມາຮ່ວມນຳ. ວໍຊິງຕັນ ດີຊີ ມີການໂຕ້ຮ່ວມກັນຢູ່ໜ້າອະນຸສາວະລີລິນຄອນ. ນິວຢອກຊິຕີ ຜູ້ປະທ້ວງເຕັມເຂດທາມສະແຄວ ແລະ ຍ່ານແມນຮັດຕັນ. ເຫດການທີ່ເກີດຂຶ້ນ, ເຖິງວ່າສ່ວນໃຫຍ່ຈະເປັນການປະທ້ວງໂດຍສັນຕິພາບ, ແຕ່ກໍມີລາຍງານການປະທະກັນຢູ່ບາງບ່ອນ, ເຊັ່ນໃນດາລາສ ແລະ ລອສແອນເຈີລິສ, ເຊິ່ງມີການຈັບກຸມຜູ້ປະທ້ວງບາງສ່ວນ. ທາງດ້ານທຳນຽບຂາວໄດ້ອອກມາຕອບໂຕ້ໂດຍກ່າວວ່າ ການປະທ້ວງເຫຼົ່ານີ້ເປັນພຽງການບຳບັດຄວາມຄິດທີ່ຜິດປົກກະຕິຕໍ່ທຣຳ. ທ່ານຕ້ອງການຮູ້ກ່ຽວກັບຜົນກະທົບ ຫຼື ການຕອບໂຕ້ຈາກລັດຖະບານຕໍ່ເຫດການນີ້ຕື່ມບໍ່?